ວິດີໂອແຕ່ລະວິດີໂອເນາະ ຈະເປັນແບບນີ້ໝົດເນາະ ບໍ່ສາມາດສ້າງລາຍໄດ້ໄດ້ເນາະ. ເມື່ອກ່ອນມັນຈະມີໂຕ S ເນາະ ຮູບຫຼຽນຫັ້ນນະ ຂຶ້ນມາເນາະ ແຕ່ລະວິດີໂອນີ້ມີໝົດເນາະ ສີຂຽວເນາະ ແຕ່ອັນນີ້ບໍ່ມີເລີຍເນາະ. ພໍ່ແມ່ພີ່ນ້ອງ ເກີດເລື່ອງເນາະ ເກີດເລື່ອງຈົນໄດ້ ພໍ່ແມ່ພີ່ນ້ອງເອີຍ ໜັກໜ່ວງເນາະ. ກ່ອນອື່ນກະສະບາຍດີເດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ມາພົບພໍ້ກັນໃນມື້ນີ້ເປັນຕົ້ນເດືອນເນາະ ວັນທີ 1 ເດືອນ 7 ພໍ່ແມ່ພີ່ນ້ອງ. ມື້ວານນີ້ວັນທີ 30 ເດືອນ 6 ມື້ນີ້ວັນທີ 1 ເດືອນ 7 ເນາະ. ກະຄວາມຈິງເລື່ອງນີ້ມັນເກີດຕັ້ງແຕ່ພຸ້ນລະ ວັນທີ ເບິ່ງກ່ອນເດີເນາະ. ໂທ້ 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 ອ່ອນແຮງເລີຍພໍ່ແມ່ພີ່ນ້ອງເອີຍ ເຮັດຫຍັງບໍ່ຖືກເນາະ 4-5 ມື້ມານີ້ລະ. ກໍຄືຫຼາຍຄົນກໍໜ້າຈະເຫັນຄລິບເນາະ ຄລິບຂອງດຳບ່າວລາວ ແລ້ວກໍທັງຄລິບຂອງຄູດອຍທີ່ໄດ້ລົງໄປເນາະ ກໍຄືຊ່ອງເນາະ ຊ່ອງຂອງຄູດອຍກັບຊ່ອງຂອງບ່າວລີນີ້ແຫຼະມີບັນຫາ ເກີດບັນຫາເນາະ ກໍຄືທາງຊ່ອງຂອງຄູດອຍກັບຊ່ອງຂອງບ່າວລີເນາະ ຄືດັ່ງດຳບ່າວລາວໄດ້ລົງໄປ ແລ້ວກໍທາງຄູດອຍໄດ້ລົງໄປເນາະ ກໍຄືທາງຢູທູບຫັ້ນມັນປິດການສ້າງລາຍໄດ້ເນາະ ໃຫ້ກັບຊ່ອງຂອງເຮົາເນາະ ບໍ່ສາມາດສ້າງລາຍໄດ້ໄດ້ຫັ້ນນະ. ກະບ່າວລີຍັງບໍ່ໄດ້ເຮັດຄລິບລົງໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ເທື່ອເນາະ ມີແຕ່ເຫັນທາງສອງຊ່ອງທີ່ເຮົາລົງໄປ ແລ້ວກໍເຫັນທາງຫຼາຍໆຊ່ອງທີ່ເກີດບັນຫາແບບນີ້ຂຶ້ນ. ມື້ນີ້ກໍເລີຍວ່າຈະມາຊີ້ແຈງ ຫຼືວ່າອະທິບາຍໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ ວ່າຊ່ອງຂອງບ່າວລີກະເປັນແບບນີ້ຄືກັນຫັ້ນນະ. ກະຫຼາຍມື້ ຫຼາຍມື້ຢູ່ເນາະ ມັນເກີດຂຶ້ນຫັ້ນນະ. ພໍ່ແມ່ພີ່ນ້ອງ ບໍ່ຮູ້ວ່າມັນເປັນຫຍັງເລີຍເນາະ ຢູ່ໆລະປິດການສ້າງລາຍໄດ້. ຄລິບທີ່ບ່າວລີລົງໄປເນາະ 2-3 ມື້ກ່ອນກໍບໍ່ສາມາດສ້າງລາຍໄດ້ເນາະ ບໍ່ສາມາດເລີຍ ກໍຄືລົງໄປໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນຊື່ໆເນາະ ບໍ່ສາມາດສ້າງລາຍໄດ້ໄດ້. ໂທດ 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 ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຊິແກ້ແນວໃດ ໜັກໃຈພໍສົມຄວນເລີຍ. ວັນທີ 27 ພໍ່ແມ່ພີ່ນ້ອງ ວັນທີ 27 ເດືອນ 6 ເນາະ ທີ່ວ່າມັນເກີດຂຶ້ນເນາະ ກໍຄືທາງຊ່ອງຂອງເຮົາບໍ່ສາມາດສ້າງລາຍໄດ້ໄດ້ເນາະ ກໍບໍ່ຮູ້ວ່າເປັນຫຍັງເລີຍ ພໍ່ແມ່ພີ່ນ້ອງ ເຮົາກໍບໍ່ເຂົ້າໃຈຄືກັນ ຢູ່ໆເພິ່ນກໍປິດການສ້າງລາຍໄດ້ໃຫ້ເຮົາ ບໍ່ຮູ້ວ່າມັນຜິດກົດຊຸມຊົນບໍ່ ຫຼືວ່າແນວໃດບໍ່ນະ ເນາະ. ເພິ່ນກໍບໍ່ໄດ້ແຈ້ງເມວມາເລີຍເນາະ ຢູ່ໆກໍເປັນແບບນີ້ເລີຍຫັ້ນນະ. ຢາກຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເນາະ ນີ້ກໍຄືມັນບໍ່ມີຫຼຽນເນາະ ບໍ່ມີແທັບໂຕ S ສີຂຽວຂຶ້ນເນາະ ສີຟ້າຂຶ້ນຫັ້ນນະ. ນີ້ກໍຄືມັນບໍ່ມີຫຼຽນ ບໍ່ມີຮູບຫຼຽນ ບໍ່ສາມາດສ້າງລາຍໄດ້ໄດ້ເລີຍເນາະ ແຕ່ລະຄລິບແຕ່ລະອັນຫັ້ນນະ ທີ່ເຮົາລົງໄປເນາະ. ອັນນີ້ເປັນຊ່ອງຂອງເຮົາ ພໍ່ແມ່ພີ່ນ້ອງ. ວິດີໂອແຕ່ລະວິດີໂອເນາະ ຈະເປັນແບບນີ້ໝົດເນາະ ບໍ່ສາມາດສ້າງລາຍໄດ້ໄດ້ເນາະ. ເມື່ອກ່ອນມັນຈະມີຕົວ S ເນາະ ຮູບຫຼຽນຫັ້ນນະ ຂຶ້ນມາເນາະ ແຕ່ລະວິດີໂອນີ້ມີໝົດເນາະ ສີຂຽວເນາະ ແຕ່ອັນນີ້ບໍ່ມີເລີຍເນາະ. ກໍເລີຍວ່າບໍ່ຮູ້ຈະເຮັດແນວໃດເນາະ ແກ້ໄຂບໍ່ຕົກ ພໍ່ແມ່ພີ່ນ້ອງເນາະ ຕອນນີ້ເນາະ. ອຸກໃຈເນາະ ພໍ່ແມ່ພີ່ນ້ອງ. ຊ່ອງນີ້ສ້າງມາຕັ້ງແຕ່ ໂອ້ ຫຼາຍປີເຕີບ 4 ປີເນາະ 4 ປີ ເກືອບ 5 ປີ ເຮົາສ້າງຊ່ອງນີ້ມາເນາະ ຢູ່ນຳກັບພໍ່ແມ່ພີ່ນ້ອງທາງ FC ມານຳກັນເນາະ ກໍຖືວ່າຫຼາຍປີພໍສົມຄວນເນາະ. ກົດຢູທູບມັນຄ່ອນຂ້າງທີ່ຈະເຄັ່ງຄັດເນາະ ໃນຊ່ວງນີ້ ໜ້າຈະເປັນນຳບ່າວລີຖ່າຍເດັກນ້ອຍ ທີ່ວ່າຜູ້ທີ່ເພິ່ນບໍ່ໃສ່ເສື້ອຜ້າບໍ່ເນາະ. ກໍເວລາເຮົາໄປແຈກຂະໜົມເນາະ ເຮົາກໍເບິ່ງບໍ່ຖ້ວງບໍ່ທັນເນາະ ລືມເດ້ອັນນັ້ນ. ກໍບາງຄົນກໍບໍ່ໄດ້ໃສ່ເສື້ອຜ້າເນາະ ກໍເລີຍວ່າອາດຈະເປັນສາເຫດເຮັດໃຫ້ຊ່ອງຂອງເຮົາໂດນໄປເນາະ ໂດນແບນໄປ. ຊ່ອງຂອງເຮົາເຂົ້າຮ່ວມວັນທີ 3 ກຸມພາ 2021 ເນາະ ວັນທີ 3 ເດືອນ 2 2021 ຕອນນີ້ກໍ 2026 5 ປີເນາະ ພໍ່ແມ່ພີ່ນ້ອງ. ປາໂທ້ ໂທ້ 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 ເສຍດາຍເນາະ ເສຍດາຍຊ່ອງຂອງເຮົາ ບໍ່ຮູ້ວ່າຈະກັບມາໄດ້ຫຼືບໍ່. ຕອນນີ້ກໍເຮັດຫຍັງບໍ່ໄດ້ ມີແຕ່ລໍຖ້າເນາະ ລໍຖ້າທາງຢູທູບ ທີມງານຢູທູບເພິ່ນແກ້ໄຂບໍ່ ຫຼືວ່າຈັ່ງໃດນະ ລໍປາຕິຫານເນາະ ພໍ່ແມ່ພີ່ນ້ອງ. ກໍເຮົາກໍບໍ່ສາມາດຈະເຮັດໄດ້ເລີຍ. ບາງຄັ້ງບາງຄາວຕອນທີ່ຜ່ານມາຫັ້ນກໍຄືມັນຈະແຈ້ງມາເນາະວ່າ ຄລິບຂອງເຮົາເນາະ ທີ່ມັນຕິດລິຂະສິດ ຫຼືວ່າຜິດກົດຊຸມຊົນຫັ້ນນະ ເຮົາກໍຈະສາມາດຍື່ນອຸທອນໄປ ແລ້ວກໍທີມງານຢູທູບຊັບພອດເພິ່ນກໍຈະແກ້ໄຂມາໃຫ້. ແຕ່ອັນນີ້ຫັ້ນເພິ່ນບໍ່ມີເມວແຈ້ງມາເລີຍ ແລ້ວກໍຄລິບທີ່ເຮົາລົງໄປມັນກໍບໍ່ໄດ້ຕິດເຫຼືອງຕິດແດງອີ່ຫຍັງຫັ້ນນະ ກໍເລີຍວ່າບໍ່ຊ່າງຈະແກ້ແນວໃດເນາະ. ກະມັນຢູ່ນຳເຮົາມາດົນເນາະ ສຳລັບຊ່ອງນີ້ ຊ່ອງບ່າວລີເນາະ ກະ 5 ປີເນາະ ກະຖືວ່າດົນພໍສົມຄວນແຫຼະ ເຮົາກະຮູ້ສຶກຜູກພັນກັບມັນ ແລະ ອີກຢ່າງໜຶ່ງເນາະ ມັນອາດຈະບໍ່ແມ່ນລາຍໄດ້ຫຼັກຂອງເຮົາ ແຕ່ວ່າມັນກະມີລາຍໄດ້ເຂົ້າມາຈຸນເຈືອຄອບຄົວຢູ່ເນາະ ໃນແຕ່ລະເດືອນ ຖ້າເຮົາລົງຄລິບລົງຫຍັງໄປຫັ້ນນະ. ແຕ່ອັນນີ້ຖ້າມັນເປັນແນວນີ້ເນາະ ເຮົາກະຈະບໍ່ມີລາຍໄດ້ຈາກມັນເລີຍ. ຖ້າບໍ່ມີລາຍໄດ້ປຶບ ເຮົາກະບໍ່ສາມາດທີ່ຈະໄປຖ່າຍຄລິບຖ່າຍຫຍັງໄດ້ ເພາະວ່າການທີ່ເຮົາຈະອອກໄປຖ່າຍຄລິບຫັ້ນນະ ມັນກໍມີລາຍຈ່າຍເນາະ ໃນການອອກຈາກບ້ານໄປນະ ຈະມີນ້ຳມັນ ການຢູ່ການກິນ ອາໄລທຳໄມເນາະ ຫຼາຍສິ່ງຫຼາຍຢ່າງຫັ້ນນະ. ເຮົາກໍນຳໃຊ້ເງິນໂຕນີ້ນີ້ແຫຼະມາໝູນມາໃຊ້ ເພື່ອຈະໄດ້ອອກໄປຊ່ວຍເຫຼືອສັງຄົມຕໍ່ໄປຫັ້ນນະ. ຖ້າມັນບໍ່ມີລາຍໄດ້ແບບນີ້ ເຮົາກໍເນັ່ງບໍ່ໄດ້ ພໍ່ແມ່ພີ່ນ້ອງເນາະ ຕົວເອງຍັງຊ່ວຍຕົວເອງບໍ່ໄດ້ນະ ກໍບໍ່ສາມາດທີ່ຈະໄປຊ່ວຍຄົນອື່ນໄດ້ເນາະ. ອັນນີ້ ພໍ່ແມ່ພີ່ນ້ອງ ບ່າວລີເຫັນຢູ່ຄລິບເນາະ ຂອງຫຼາຍຊ່ອງທີ່ລົງນະ ທີ່ເປັນແບບນີ້ເນາະ ທີ່ບໍ່ສາມາດສ້າງລາຍໄດ້ໄດ້ແບບນີ້ນະ. ຊິຕັ້ງຊ່ອງໃໝ່ ກະຕ້ອງໃຊ້ເວລາຫຼາຍເດືອນຢູ່ ພໍ່ແມ່ພີ່ນ້ອງເນາະ. ອຸກໃຈເນາະ ມັນເປັນຕັ້ງແຕ່ວັນທີ 27 ມື້ນີ້ວັນທີ 1 ເນາະ ກະ 3-4 ມື້ແລ້ວ ພໍ່ແມ່ພີ່ນ້ອງເນາະ ຍັງບໍ່ເຫັນວີ່ແວວວ່າຈະດີຂຶ້ນຫັ້ນນະເນາະ ຍັງຄືເກົ່າເປະເລີຍ. ໂອ້ ຍອມ ຍອມ ພໍ່ແມ່ພີ່ນ້ອງເອີຍ. ບ່າວລີກໍບໍ່ໄດ້ເຮັດຊ່ອງສຳຮອງຊ່ອງຫຍັງໄວ້ນະ ມີແຕ່ຊ່ອງດຽວແທ້ໆເລີຍເນາະ ຊ່ອງດຽວຈົບເລີຍ ບໍ່ມີຫຼາຍຊ່ອງສຳຮອງເລີຍເນາະ. ຖ້າຊ່ອງນີ້ໂດນໄປກໍຄືວ່າຈົບເລີຍເນາະ ບ່າວລີ. ກະຈະປະມານນີ້ ພໍ່ແມ່ພີ່ນ້ອງ ກໍຄື ເນາະ ມາແຈ້ງໃຫ້ກັບ FC ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ກໍຄືຊ່ອງຂອງບ່າວລີໃນ ນະ ຕອນນີ້ບໍ່ສາມາດສ້າງລາຍໄດ້ໄດ້ຕັ້ງແຕ່ວັນທີ 27 ເດືອນ 6 2026 ເນາະ ຈົນມາຮອດມື້ນີ້ວັນທີ 1 ເດືອນ 7 2026 ເນາະ ກໍຍັງບໍ່ໄດ້ຄືເກົ່າເທື່ອ. ເຮົາກໍບໍ່ຮູ້ຈະແກ້ໄຂແນວໃດເລີຍ ເພາະມັນບໍ່ມີເມວມີຫຍັງເຂົ້າມານະ ໃຫ້ເຮົາແກ້ໄຂໄດ້ເນາະ. ເຮົາກໍເລີຍໂອເຄລະ ພໍ່ແມ່ພີ່ນ້ອງ ແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ເຮົາກໍບໍ່ຊ່າງຈະເຮັດແນວໃດ ໃນເມື່ອມັນເກີດເນາະ ກໍບໍ່ຢາກໃຫ້ມັນເກີດສຸດໃຈຢູ່ ແຕ່ວ່າມັນກໍເປັນໄປໄດ້ເນາະ ມັນເປັນໄປແລ້ວນະ. ກໍທາງຊ່ອງຄູດອຍກໍໂດນເນາະ ທາງຊ່ອງບ່າວລີອີກເນາະ ທາງຊ່ອງດຳບ່າວລາວແທ້ ໄດ້ຍິນເພິ່ນວ່າຍັງບໍ່ເປັນຫຍັງເນາະ ຍັງປົກກະຕິຢູ່ເນາະ ມາໂດນຊ່ອງຂອງບ່າວລີນີ້ແຫຼະ ກໍຈົນອຸກໃຈຫຼາຍມື້ນອນບໍ່ຫຼັບ ພໍ່ແມ່ພີ່ນ້ອງ ເສຍດາຍຊ່ອງເນາະ. ເພາະວ່າລົມກັບທີມງານໄວ້ຢູ່ວ່າໝົດໜ້າຝົນນີ້ເນາະ ທີມງານຈະພາກັນອອກໄປເລາະໄປຊອກຊ່ວຍເຫຼືອສັງຄົມອີກເນາະ. ກໍຄືທາງທີມງານເຮົາຕອນນີ້ນະ ບໍ່ໄດ້ໄປຖ່າຍຄລິບແບບສະໝ່ຳສະເໝີ ແຕ່ວ່າກໍເນື່ອງຈາກຫຼາຍສາເຫດ ພໍ່ແມ່ພີ່ນ້ອງເນາະ ເພາະວ່າທີມງານທາງເຮົາ ອັນຍອດວິວມັນບໍ່ຄ່ອຍດີເນາະ ເຮົາກໍຕ້ອງໄດ້ເຮັດວຽກອື່ນເນາະ ວຽກຢູທູບນີ້ກໍເສີມເຂົ້າມານະ ເຮົາກໍຫາເງິນຫາຄຳທາງອື່ນເນາະ ມາຈຸນເຈືອຄອບຄົວ ແລ້ວກໍໃນເມື່ອເກັບເງິນໄດ້ ອາດຈັກເລັກຈັກນ້ອຍ ພໍກຸ້ມນ້ຳມັນ ພໍກຸ້ມການຢູ່ການກິນ ກໍຊວນກັນອອກໄປຫາສ້າງຄວາມດີ ອາດຈະປີລະເທື່ອສອງເທື່ອກໍວ່າກັນໄປເນາະ ເພາະວ່າເຮົາເຄີຍເຮັດມາແລ້ວນະ ກະຊິປະຊິຖິ້ມມັນກະຮູ້ສຶກວາງເວໃຈເນາະ ພໍ່ແມ່ພີ່ນ້ອງ. ກະທີມງານເຮົາກະລົມກັນຢູ່ເນາະ ໝົດໜ້າຝົນນີ້ກໍອອກໄປ ບາງທີປີໜຶ່ງກໍຊິໄດ້ໄປເທື່ອໜຶ່ງສອງເທື່ອ ກະຕ້ອງໄດ້ໄປຫັ້ນນະ ຢາກໄປເດ້ ພໍ່ແມ່ພີ່ນ້ອງ ລົມກັນຢູ່ເນາະ. ເຖິງວ່າເຮົາຈະບໍ່ລົງຄລິບສະໝ່ຳສະເໝີກະບໍ່ເປັນຫຍັງ ເຮົາກະໄດ້ເຮັດໃນສິ່ງທີ່ເຮົາມັກຫັ້ນແຫຼະເນາະ ໃນສິ່ງທີ່ເຮົາມັກ ໃນສິ່ງທີ່ເຮົາຢາກໄປ ມັນກະປີລະຄັ້ງປີລະຫົນກະດີໃຈເນາະ. ໂອເຄ ສຳລັບຄລິບນີ້ບ່າວລີກະມາແຈ້ງເນາະ ໃຫ້ກັບ FC ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ຮັບຮູ້ນຳກັນວ່າຄລິບຂອງບ່າວລີເປັນແບບນີ້ ຊ່ອງຂອງບ່າວລີເນາະ. ກະຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ. ສຳລັບຄລິບນີ້ບ່າວລີກະຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.